ເອົາເນາະພີ່ນ້ອງ ເປີດພາບມາກະ ບ່າວພອນກະໄດ້ມາຢູ່ທີ່ສະຖານທີ່ບ່ອນອ້າຍດອນຢູ່ເນາະພີ່ນ້ອງ ເຊິ່ງບ່າວພອນກະບໍ່ໄດ້ແວະມາຫາທາງອ້າຍເພິ່ນກະຄ່ອນຂ້າງຈະຫຼາຍເດືອນພໍສົມຄວນເນາະພີ່ນ້ອງ ມາຕັ້ງແຕ່ຊ່ວງໜ້າຝົນເນາະພີ່ນ້ອງ ພໍໜ້າແລ້ງແລ້ວກະບໍ່ໄດ້ແວະມາຫາເພິ່ນເລີຍເນາະ ເຊິ່ງມາຫາເພິ່ນກະເຫັນເພິ່ນເກັບໝາກຂາມຢູ່ເນາະພີ່ນ້ອງ. ສະບາຍດີເດີທາງອ້າຍດອນ. ໂດຍ ສະບາຍດີ. ໂອ້ ເກັບໝາກຂາມ. ເກັບໝາກຂາມ ໝາກຂາມສົ້ມເນາະ. ໂດຍ ໂດຍ. ເກັບເພື່ອຈະໄປຂາຍບໍ່? ແມ່ນ ເກັບແກະ ແກະກ້າມອອກ. ໂດຍ. ຂາຍນີ້ຕ້ອງປັນກັບເຈົ້າຂອງຖຽງນີ້ບໍ່ ຫຼືວ່າ ແມ່ນ ໃຫ້ເກັບນີ້ແຫຼະ ໃຫ້ເຈົ້າຂອງຖຽງເມືອແກະ ເຂົາຂາຍຢູ່ພຸ້ນ. ໂອ້ ຂ້ອຍກິນແຕ່ເກັບໃຫ້ຊື່. ເຈົ້າຂຶ້ນເກັບໃຫ້ເພິ່ນເນາະ. ໂດຍ. ວິທີເອົານີ້ເຈົ້າເຮັດແນວໃດ? ອັນນີ້ສັ່ນເອົາບໍ່? ສັ່ນເອົາ. ຫັດຕົກ ຕົກທຸກໝາກຢູ່ບໍ່ ຫຼືວ່າ ບໍ່ຕົກກໍບໍ່ໄດ້ ຍັງຄ້າງອັນນັ້ນ ຕ້ອງເອົາໄມ້ຟາດເອົາເນາະ. ເອົາໄມ້ເກາະເອົາ ນັ້ນ ມີກ່ຽວຫຍັງ. ເກັບຍາກບໍ່ ເກັບໝາກຂາມນີ້? ເກັບຍາກໂລ. ເກັບຍາກເນາະ. ໂດຍ. ບາງຄົນເຂົາຫານລົງໄດ້ ຫັດເສຍດາຍ ງ່າຂາມ ໂອ້ຍ ບໍ່ໄດ້ສູງປານໃດ ບໍ່ຫານ ເສຍດາຍ. ນີ້ຂ້ອຍສະຫຼັດເອົາ ຕົກເອົາ. ໂລເທົ່າໃດອ້າຍດອນ? ໂລມັນ 10 ພັນບໍ່ຂາຍ ຈັກປະມານ 10 ບໍ່ກໍ 8 ພັນ ເທົ່ານີ້ແຫຼະ ຄືວ່າ 7-8 ພັນນີ້ແຫຼະ. ແມ່ນແຫຼະ ສ່ຳນັ້ນແຫຼະ ປະມານນັ້ນແຫຼະ. ນີ້ບໍ່ ແກະເປືອກມັນອອກນະພີ່ນ້ອງ. ໂດຍ ບໍ່ເຄີຍຂາຍ ຂ້ອຍມີແຕ່ເກັບໃຫ້ເຂົາຂາຍ ເກັບໃຫ້ເອື້ອຍເດີ ຂາຍເດີ. ແຕ່ວ່າພອນກໍບໍ່ຮູ້ວ່າເພິ່ນສົ່ງໄປ ຂ້າມໄປຢູ່ຝັ່ງໄທບໍ່ ຫຼືວ່າຂາຍສະເພາະໃນລາວ ໜ້າຈະສົ່ງຂ້າມປະເທດເນາະ. ແມ່ນນະ ແມ່ນ ໆ ເພາະວ່າເຂົາໄປເຮັດອີຫຍັງ ເຮັດນັ້ນນີ້ ເຮັດຂະໜົມບໍ່ ຫຼືວ່າເຮັດນ້ຳໝາກຂາມ ຫຼາຍຢ່າງເນາະ. ຫຼາຍຢ່າງ ເຮັດຫຍັງບໍ່ຈັກນຳເຂົາ. ຖ້າຜູ້ໃດຮູ້ກໍຄອມເມັນມາບອກແດ່ເດີພີ່ນ້ອງ ວ່າໝາກຂາມນີ້ເພິ່ນເອົາໄປເຮັດຫຍັງແດ່. ຈາກທີ່ເຄີຍກິນກັບຂະໜົມປຽກບໍ່ ຂະໜົມສົ້ມໆ. ແມ່ນ. ແຕ່ບໍ່ຮູ້ວ່າເວລາໃນມັນນີ້ນະ ເມລັດມັນນະ ແມ່ນ ເພິ່ນເອົາໄປເຮັດຫຍັງຕໍ່? ຈັກ ບໍ່ຈັກ. ບ່າວພອນວ່າເມລັດມັນນີ້ໄປແປຮູບຢ່າງອື່ນກໍໄດ້ໄດ໋ ໄປເຮັດ ແມ່ນ ອັນ ແມ່ນ ຜົງ ເຮັດຄ້າຍໆຄືກາແຟຫັ້ນນະ. ໂດຍ. ເຮົາໄປບົດ ແລ້ວໃຫ້ເວລາເຮົາຊົງແລ້ວມີກິ່ນໃນຂາມຫວານໆ ກົມໆ ໂດຍ ກໍໜ້າຈະໄດ້ ແມ່ນ ຖ້າໄປປະຍຸກໃຊ້ ໄດ້ ໄດ້ໝົດແລ້ວ ເຂົາມີເຄື່ອງເຮັດ. ບໍ່ມີບໍລິສັດໃດທີ່ຜະລິດເຮັດ. ໂດຍ. ບົດໝຸ່ນໆ ຂົ້ວຫອມໆ ແມ່ນ ເນາະ ອ້າຍດອນ. ແມ່ນແລ້ວ ແມ່ນແລ້ວ ແລ້ວກໍຊົງຄືໃນກາເຟ ແລ້ວກໍຄືໃນໂກໂກ້ຫັ້ນນະ. ແມ່ນ. ສ່ວນປະກອບມັນຊິມີກິ່ນໃນຂາມ ຈັກວ່າໄດ້ ຖ້າຜູ້ໃດເຮັດໄດ້ນີ້ໂຍ ຂາຍດີ. ຂາຍດີ. ໃນມັນເປັນລາຄາແລ້ວເນາະ ອ້າຍດອນ. ໂດຍ ໂດຍ. ອັນນີ້ສົມມຸດຊື່ໆ ພີ່ນ້ອງ. ເປັນຈັ່ງໃດ ຢູ່ດີມີແຮງບໍ່ຊ່ວງນີ້? ຢູ່ດີມີແຮງຢູ່ ກໍຢູ່ແບບເກົ່າໆ ຫັ້ນແຫຼະ. ນັ້ນແຫຼະ ຮັບເດີມຫັ້ນແຫຼະ. ແລ້ວວຽກແລ້ວງານແຫຼະ ກະເຮັດຫຍັງແຕ່ລະມື້ແຕ່ລະວັນ? ກະມີງົວນີ້ ງົວ ລ້ຽງງົວ ເບິ່ງງົວໃຫ້ເຂົາເຈົ້ານີ້. ໂດຍ. ປ້ອງງົວ ໄລ່ງົວ. ໂດຍ. ຕອນນັ້ນຫົດຜັກຫົດຫຍ້າໃຫ້ເອື້ອຍນີ້ ຊວນເພິ່ນ ຊວນແຕງແດ່ ຊວນເພິ່ນແດ່ ຫົດ ໝູ ເປັດ ໄກ່ ກາ ເກືອ ແຕ່ລະແລງ ແຕ່ລະເຊົ້າ. ໄກ່ບໍ່ໄດ້ເປັນພາກບໍ່ແຖວນີ້? ບໍ່. ຢູ່ແຖວບ່ອນຂ້ອຍພາກເປັນພາກແລ້ວໃດ໋. ໂອ້ ນັ້ນແຫຼະ ຂ້ອຍບໍ່ຢາກໃຫ້ເຂົາຊື້ມາ ໄກ່ ປີ້ງໄກ່ນະ ໄກ່ລາດບໍ່ໃຫ້ມາ ຢ້ານ ເລີ່ມເປັນພາກກັນແລ້ວ ວຸ່ນໆ ວຸ່ນໆ ຢູ່. ແລ້ວຊິກ່ອນ ຊຸມອ້າຍຊຸມເອື້ອຍໄປເກືອຫຳໃຫ້ໄກ່ກິນນະ ໃສ່ເກືອພ້ອມ ຕາຍໝົດ ເຈັດແປດໂຕພຸ້ນຕາຍ ໄກ່ນະ ຄິດວ່າເປັນພາກ ແຕ່ພັງທີ່ໝົດ. ບໍ່ຮູ້ຈັກເດ້. ທີ່ຈິງຫັ້ນ ໄກ່ກັບເກືອນີ້ບໍ່ຜິດກັນບໍ່? ຜິດກັນ ບໍ່ຖືກເດ້ ເປັດຄືກັນ ຕາຍໝົດ. ເອົ້າ ສະແດງວ່າໄກ່ຢູ່ເຮືອນອ້າຍແກ້ວນະ ລາວວ່າມັນກິນເກືອບໍ່? ຫັດໂຕມັນແດງໆ ເດ້ລະ. ເຮົາ ແບບເຮົາຫຳພ້ອມນະ ເກືອນະ ປົນກັນນະ ບໍ່ໄດ້ເດ້. ເປັນຫຍັງຄືຕ້ອງປົນ? ເອົາ ເກືອນະ ພວກອ້າຍຂ້ອຍຊິຫຳ ເອົາຫຳໃຫ້ງົວກິນນະ. ເອົາງົວກິນແລ້ວໃສ່ເກືອພ້ອມ. ແລ້ວງົວກິນມາໝົດແລ້ວ ໄກ່ມາກິນນຳບັດນີ້. ອໍ ເລີຍຕາຍເລີຍ ກໍເລີຍຕາຍ. ຕອນເຊົ້າຕື່ນເຊົ້າມາ ເຮະ ກໍເຍາະຢູ່ລະ ເປັນຫຍັງບໍ່ຈັກ ເຈັດແປດໂຕ ໄກ່ຂ້ອຍກໍຕາຍສອງໂຕເລີຍ ໄກ່ຂ້ອຍ ໄກ່ທີ່ເພິ່ນຊື້ໃຫ້ນີ້ຕາຍສອງເລີຍ ກິນຄືກັນ. ເສຍດາຍເດ້ເນາະ. ໂອ້ຍ ວ່າຕາຍແລ້ວ ຄືເປັນພາກເລີຍ ພັງຖິ້ມ. ວ່າຕອນແລກບ່າວລາວວ່າ ໃຊ້ໄກ່ຕາຍ ຊິໄປເອົາມາຄົວກິນແຫຼະ ພັງຖິ້ມແລ້ວ ຕົວເອງວ່າໄກ່ຕາຍ. ວ່າລາວບໍ່ໄດ້ເປັນພາກ ຄົນຂຸດ ກົນໃຫ້ເພິ່ນເອົາເມືອສອງໂຕ ບ່າວລາວເມືອສອງໂຕ. ທີ່ຈິງຖ້າວ່າຫັດແນ່ໃຈວ່າໄກ່ກິນເກືອເນາະ. ກິນເກືອ ເພາະອ້າຍຂ້ອຍບອກເລີຍ ລາວວ່າຂ້ອຍເກືອຫຳໃຫ້ງົວ ແລ້ວກໍໃສ່ເກືອພ້ອມ ແລ້ວງົວກິນບໍ່ໝົດ ແລ້ວໄກ່ກິນນະ ເລີຍຕາຍເລີຍ. ບໍ່ແມ່ນໄປພາກ ບໍ່ແມ່ນດອກ. ບ່າວພອນມາກໍຕັ້ງແຕ່ຊ່ວງເພິ່ນດຳນາໃໝ່ເນາະ ແມ່ນ ແລະກະຊ່ວງກ່ຽວເຂົ້າເນາະພີ່ນ້ອງ ຫຼັງຈາກນັ້ນກໍບໍ່ໄດ້ມາອີກເລີຍເນາະ. ໂດຍ. ກໍຖືວ່າເກັບກ່ຽວເຂົ້າຮຽບຮ້ອຍ ປີນີ້ເພິ່ນໄດ້ຈັກກະສອບອ້າຍດອນ? 130. ກໍຖືວ່າເຫຼືອຢູ່ເຫຼືອກິນເນາະເຂົ້າເພິ່ນ. ໂດຍ ໂດຍ. ເພິ່ນກໍຂາຍນຳບໍ່ເຈົ້າຂອງເພິ່ນ? ບໍ່ໄດ້ຂາຍເດ້. ມີແຕ່ກິນຢ່າງດຽວ. ກິນເດີ. ອໍ ບໍ່ ຄັນຢາກໄດ້ຜັກຫຍ້າຫາຄີງນີ້ ມາເຄາະມະເຂືອຊິເກັບໃຫ້. ໄປເບິ່ງ ຫຼາຍບໍ່? ກໍບໍ່ຫຼາຍຢູ່ ສວນເອື້ອຍເພິ່ນພໍໄດ້ເນາະ ພໍ. ນາເພິ່ນນາງາມເດ້ພີ່ນ້ອງ ນາເພິ່ນ ນາພຽງກັນ ແລ້ວກະຂຶ້ນມາຈາກຫ້ວຍຈາກຮ່ອງກໍເປັນນາຂອງເພິ່ນເລີຍ. ໂດຍ ອັນນີ້ແຫຼະ ບໍ່ອຶດ ຜູ້ມາເກັບ ເດັກນ້ອຍໃນບ້ານ ຫຼານເຮືອນມາເກັບມະເຂືອແຂງ ເກັບມາ ວ່າເຂົາວ່າລາວມາເກັບດຸໄດ້ຢູ່ນີ້. ງຽບເນາະອ້າຍດອນ. ໂດຍ. ກໍເໝາະກັບຄົນແບບພັກຜ່ອນ. ບໍ່ໄດ້ໄປໃສເລີຍຂ້ອຍ ເປັນ ບໍ່ຕ້ອງວຸ່ນວາຍກັບຜູ້ໃດເນາະ. ບຸນສິນງານກໍບໍ່ໄດ້ໄປໃສ ຢູ່ນີ້ແຫຼະ ນອນຜູ້ດຽວນີ້ແຫຼະ. ຖືວ່າຄວາມສຸກຂອງຊາຍລາວ. ວ່າຂ້ອຍຢູ່ນີ້ບໍ່ໄດ້ໄປໃສເລີຍ ຝົນຕົກຟ້າລົງກໍຢູ່ນີ້ແຫຼະ ມີງານບຸນສິນກໍບໍ່ໄດ້ໄປ. ປາເພິ່ນກໍພໍມີຢູ່ບໍ່? ບໍ່ ບໍ່ມີປາໂລ ຖ້າເຮົາບ່າວລາສອນເຮັດບໍ່ຖືກ ນີ້ແຫຼະໄປສອນແຕ່ລະເທື່ອກັບບ່າວລາອອກມາ. ເອົ້າ ເພິ່ນຄືບໍ່ປ່ອຍເນາະ? ປ່ອຍກໍໃຊ່ ປ່ອຍກໍໝົດ ປາບໍ່ຫຼາຍແລ້ວ ປາ ຈັກປາຊ່າງເພິ່ນປ່ອຍບໍ່ຈັກ. ດຽວເຈົ້າຊິເອົາຫຍັງເກາະໃຫ້ຂ້ອຍ? ເກັບມະເຂືອໝາກຖົ່ວພູ ຈະວ່າຈັ່ງໃດນະ ໝາກ ແປບ ຂ້ອຍຊິເອົາໄປເຮັດໃດເດກິນ? ກິນ ໄປ ເຂົ້າໄປເບິ່ງ ກິນແຈ່ວ ເອີ ວ່າກິນກັບແຈ່ວກະປົ່ນມາ ຈັ່ງວ່ານີ້ ແລ້ວແຕ່. ຂ້ອຍຢາກແຕ່ໜຽນ ໜຽນກໍເອົາເມືອ ເກັບເອົາເມືອ. ໝາກຫຍັງເກາະເຂົາເອີ້ນ? ຮະ? ນີ້ໆໆ ອໍ ເອົາໄປກິນກັບແຈ່ວ ຖົ່ວພູນີ້. ຖົ່ວພູ ອັນນີ້ມະເຂືອ ເຂືອມາ ໃຜຢາກໄດ້ແລ້ວເອົາໃຫ້. ຖົ່ວພູ ໝາກແປບມີບໍ່? ໝາກແປບກໍມີຢູ່ ບໍ່ຫຼາຍ. ໂອ້ ແມ່ນບໍ່ຢູ່ເທິງນະ? ມັນຫ້າວໝົດແລ້ວ ມັນແກ່ໝົດແລ້ວ ແກ່ໝົດແລ້ວເນາະ. ເພິ່ນກໍປູກໝາກເຜັດນະພີ່ນ້ອງ ເຜັດສວນເພິ່ນ. ມາລອງເລ່ນກໍເອົາ ໃຜຢາກໄດ້ເກັບໃຫ້ ແຊບໄດ້ໝາກແປບ. ວ່າມາເລ່ນໃຜຢາກໄດ້ຊິເກັບໃຫ້ ເຂົ້າມະເຂືອ ເອົາບໍ່ລະ? ເຂືອ ເອົາເກັບໃຫ້ເດີ. ເອົາແດ່ໝາກເລັ່ນ ເອົາບໍ່? ບໍ່ໄດ້ໃສ່ຕຳບັກຫຸ່ງ. ເອົາ ຊິປິດໃຫ້ມະເຂືອນີ້. ເຂືອຫວານບໍ່? ຫວານເດ້ ບໍ່ໄດ້ສົ້ມເດ້. ໂອ້ ບິດ ມະເຂືອຫວານ ຫວານເດ້ ບໍ່ໄດ້ຂົມເດ້. ນີ້ເດ້ໝາກແປບ ມີແຕ່ແກ່ໄປແຫຼະ ໜຽນແຊບ. ແກ່ ຕົວແກ່ຕົວອ່ອນກໍມີ. ຍາມນີ້ກະພໍມີຢູ່ຂອງຂ້າງສວນເນາະ ຊາວໄຮ່ຊາວນາເຮົາພີ່ນ້ອງເອີຍ. ໝາກແປບ ມື້ຄືເມືອນອນບ້ານ ມື້ດອງເດ້ ມື້ດອງ ມື້ວານຊືນນີ້ດອງ ອ້າຍດອງ ດອງນະ. ຂ້ອຍເມືອພຸ້ນ ຂ້ອຍກໍໄປມື້ວານນີ້ໄດ໋ ງານດອງ. ຂ້ອຍໄປເຮັດຂ້ອຍກິນແລ້ວຂ້ອຍອອກມາ ຂ້ອຍໄປຢູ່ເດ້. ຂ້ອຍວ່າຊິໄປຫຼິ້ນນຳເຈົ້າ ຊິເກັບມະເຂືອເມືອແລ້ວ ໂອ້ຍ ຢ້ານບໍ່ພໍເຈົ້າຢາ ກາງຄືນບໍ່ກ້າໄປ ອາຍ. ກາງຄືນນີ້ນະ ມື້ດອງນະ ຄືນດອງນະ ຂ້ອຍເມືອນອນພຸ້ນນະ ຂ້ອຍວ່າຊິເກັບໝາກບອກໝາກແປບ ມາເຄາະມະເຂືອແລ້ວ ເອົາຕະໂພເມືອໃຫ້ກິນ ເມືອໃຫ້ເຈົ້ານະ. ໂອ້ ເອົາມາໃຫ້ຊຸມຂ້ອຍຫັ້ນບໍ່? ຫາກບໍ່ກ້າໄປ ມັນດຶກແລ້ວ. ເຈົ້ານອນບໍ່ຢາກລົບກວນ ຢ່າ ຊິໄປຫຼິ້ນຊື່ໆດອກ. ຍັງອ່ອນຢູ່ຫວາ? ອ່ອນ ອ່ອນຢູ່ເນາະ. ໂດຍ. ມັກໄວ້ ມັກໄວ້ ຄຳບໍ່ມີລະຢາກ ຢາກກິນເດ້ ຈົນຊື້ພຸ້ນລະ ຫຼາຍອີ່ຫຼີເນາະ ຈົນຊື້. ບ້ານເຈົ້າເອີ້ນໝາກຫຍັງອ້າຍດອນ? ຮະ? ໝາກຫຍັງບ້ານເຈົ້າເອີ້ນ? ລະເຊິງບໍ່? ປາດປຽຍ. ບ້ານບ່າວພອນເອີ້ນນັ້ນໝາກແປບ. ໝາກແປບ. ຊາວລາວບໍ່? ໜ້າຈະພາສາໝູ່ບ້ານບ່າວພອນບໍ່? FC ອັນຝັ່ງໄທຄອມເມັນມາແດ່ ພີ່ນ້ອງວ່າໝາກຫຍັງເພິ່ນເອີ້ນ ນີ້ເດ້ ນີ້ໆ ໃຫ້ເບິ່ງຊັດໆ ນີ້ ໝາກແປບ ລະເຊິງປາດປຽຍ. ຊາວບ້ານນີ້ ນ້ຳຖົ່ວຊຸມ ຊາວຊຸມນີ້ ໝາກຖົ່ວແຮ ໝາກແຕບແຮກໍມີບໍ່? ມີຢູ່ພຸ້ນ ເບິດແລ້ວເນາະ. ຍັງ ຫາກບໍ່ຢາກແກ່ແດ່. ອໍ ຕົວແກ່ຕົວອ່ອນກໍມີ. ຂ້ອຍຄິດວ່າໜອງມັນຊິມີປາຫຼາຍ ເພິ່ນປ່ອຍຢູ່ບໍ່ປີທີ່ຜ່ານມານະ? ບໍ່ ກໍຈັກບໍ່ຫຼາຍແລ້ວ ສອງຖົງສາມຖົງ. ໂອ້ ກໍເບິດລະ ກິນໄປນຳ ແຕ່ກ່ຽວເຂົ້າພຸ້ນນະ ກິນ ປ່ອຍຈັກ 10 ຖົງ 20 ຖົງນີ້ເນາະ. ໂອ້ ປ່ອຍຫຼາຍກໍໄດ້ຢູ່ ຍາວໆ. ແມ່ນ. ເພາະວ່າປາກໍຊິຕຸ້ຍດອກ. ເບິ່ງນີ້ ມັນປ່ອຍແນວ ປ່ອຍບໍ່ຫຼາຍ ສອງຖົງ ສາມຖົງກໍໝົດ ກິນໄປນຳ. ເດ້ ໜ່ວຍໃຫຍ່ໆ ໝາກເລັ່ນສຸກໆ. ໝາກເຜັດນີ້ຈັກເດືອນໃດຈັ່ງຊິອອກເນາະ? ເປັນໝາກ ເດືອນ 4 ເດືອນ 5 ກຳລັງເປັນໝາກແລ້ວ ກຳລັງເປັນໝາກແລ້ວ ໂຕເປັນໝາກ ໂຕບໍ່ທັນໄດ້ເປັນກໍມີ. ມະເຂືອຫວານເນາະ ອ້າຍດອນ. ຫວານເດ້ ເຂືອຫວານເດ້. ມັກຕິດໃຈກິນເດ້. ໂອ້ ຄັກກິນ ມັກເຂືອຊຸມນີ້ຊິເກັບເມືອ ມື້ດອງຊິເມືອໃຫ້ເຈົ້າ ຢ່າ ຄ່ຳແລ້ວບໍ່ກ້າໄປ. ວ່າເຈົ້ານອນ ຢາກປຸກ ອາຍເຂົາ. ມີແຕ່ບ່າວຫຼ້າບໍ່ມາເອົາກິນ? ເອົາເນາະພີ່ນ້ອງ ກໍຄືມາຫາທາງອ້າຍດອນກໍໄດ້ສາມຢ່າງເນາະ ໝາກຖົ່ວພູ ໝາກເຂືອ ໝາກແປບເນາະພີ່ນ້ອງ ໄດ້ສາມຢ່າງ. ໝາກເຂືອນີ້ບ່າວພອນນະຈະເອົາໄປປົ່ນ ປີ້ງໃຫ້ມັນເຫຼືອງໆ ແລ້ວເອົາໄປປົ່ນ. ຄັກເລີຍກິນ. ແຊບ. ດຽວບ່າວພອນມີໂອກາດກໍຊິໄດ້ເຮັດເອງ ປົ່ນເອງນະພີ່ນ້ອງ. ກໍຄືບໍ່ໄດ້ປົ່ນໃນບ່ອນທີ່ພັກນະພີ່ນ້ອງ ກໍໄປປົ່ນຢູ່ເຮືອນອີກຫຼັງໜຶ່ງເນາະ ກໍເປັນເຮືອນທີ່ລຶ້ງເຄີຍເນາະ. ບ່າວພອນກໍບາງມື້ກໍໄປກິນເຂົ້າຢູ່ເນາະ ເຮືອນເພິ່ນນະພີ່ນ້ອງ. ກໍຄືຈະໄປປົ່ນບ່ອນຫັ້ນແຫຼະເນາະ. ບ່າວນ້ອຍມັກຂະໜາດ ມັກອັນນີ້. ໂອ້ ບ່າວນ້ອຍເພິ່ນມັກ ຈັກໂຕອ້າຍ? ຮະ? ງົວເພິ່ນຈັກໂຕທັງເບິດ? ຫົກໂຕ ເຈັດໂຕແລ້ວ ຢູ່ບ້ານ ຢູ່ບ້ານສາມໂຕ ຢູ່ບ້ານ ຖ້າອອກມາ ກວ່າແລ້ວ ຫົກເຈັດໂຕນີ້. ຮະ? ມີແຕ່ງົວເພິ່ນເອງບໍ່ ຫຼືງົວຊາວບ້ານນຳ? ງົວຊາວບ້ານໂຕໜຶ່ງ. ງົວເພິ່ນຊຸມນ້ອຍແມ່ນງົວເພິ່ນແລ້ວ ຊຸມນ້ອຍໆ. ຍາມນີ້ກໍປ່ອຍສະບາຍຢູ່ ງົວຄວາຍເນາະ. ໂດຍ ປ່ອຍຍາມສະບາຍ. ເຊິ່ງບ່າວພອນນະມັກບັນຍາກາດນະພີ່ນ້ອງ ຄືງຽບອີ່ຫຼີ. ງຽບເລີຍຢູ່ນີ້ ໂອ້ ໂຄດມີຄວາມສຸກໄດ໋ ຄິດອີກຢ່າງເນາະ. ງຽບແມ່ນ. ເຮົາງຽບ ຍາມແລງມາເຮົາກໍແນມເບິ່ງທົ່ງໄຮ່ທົ່ງນາແບບນີ້ນະພີ່ນ້ອງ ອາກາດກໍບໍ່ຮ້ອນ. ຜູ້ມັກຢູ່ ນີ້ ເຖິງຈະແຫ້ງແລ້ງ ແຕ່ເຮົາກໍມີຄວາມສຸກອີກແບບໜຶ່ງ. ຍາມມື້ແລງເກືອເປັດເກືອໄກ່ ຢູ່ງຽບໆ. ເຫັນວ່າອ້າຍດອນເພິ່ນຈັ່ງມັກ ເພິ່ນບໍ່ໄດ້ເຂົ້າໃນສັງຄົມເນາະ. ແບບນີ້ລະຢູ່ ມັກຢູ່ແບບນີ້ຫວາ. ເສຍແຕ່ ອ່ະ ພໍແລ້ວອ້າຍ ເສຍແຕ່ບໍ່ມີແຕ່ອັນນັ້ນ ເສຍແຕ່ບໍ່ມີໄຟ ມີອັນ ບໍ່ມີ ບໍ່ສາກແບັດ ບໍ່ສາກແບັດນະ. ເອີ ບໍ່ມີສາກແບັດ. ຄິດວ່າບໍ່ມີຄູ່ຊັ້ນດອກວ່າ. ສາກແບັດຊັ້ນກໍເມືອສາກຢູ່ບ້ານ ໂອ້ຍ ລຳບາກ. ເອີ ເປັນແນວໃດ? ແນວໃດ ບໍ່ຢາກມີຄູ່ນຳເຂົາຢູ່ບໍ່? ຮະ? ກໍຢາກມີຢູ່ເນາະ. ບໍ່ມີຄົນເອົາບໍ່ ຫຼືຈັ່ງໃດ? ບໍ່ມີຄົນເອົາ. ບໍ່ ຢາກມີຄູ່. ເຄີຍມີຄູ່ນຳເຂົາຢູ່ບໍ່ ຕັ້ງແຕ່ເກີດມາ? ບໍ່ເດ້ ບໍ່ເຄີຍມີເດ້. ບໍ່ເຄີຍມີຈັກເທື່ອເລີຍ? ໂດຍ ບໍ່ເຄີຍມີ. ມີຜູ້ສາວມາລົມຢູ່ບໍ່? ໄດ້ລົມສາວຢູ່ບໍ່ແຕ່ເກີດມານີ້? ລົມກໍລົມໄປແບບນັ້ນແຫຼະ ລົມກໍດີ ບໍ່ໄດ້ເອົາຈິງເອົາຈັງໂລ. ລົມແບບບໍ່ໄດ້ຈິງຈັງເນາະ. ລົມແບບຊື່ທຳມະດາຊື່ນະ ຄື ຫຼືວ່າຍັງອາຍບໍ່? ຍັງຄິດອາຍນະ ອາຍກໍແມ່ນ ອາຍ ຍັງອາຍນະ ຄິດອາຍ ບໍ່ກ້າລົມສາວນີ້ ອາຍ. ເວົ້າຄວາມຈິງ ບໍ່ກ້າ ອາຍເດ້ ລົມສາວກະ ອາຍເດ້ ບໍ່ມີຄູ່ລະ. ແມ່ນອາຍ ເລື່ອງອາຍ ອາຍ ອາຍແທ້ເຮີ້ຍ ເນາະ. ອາຍອີ່ຫຼີ ບໍ່ເຄີຍລົມ ບໍ່ຕົວະດອກນີ້ ບໍ່ເຄີຍລົມນີ້. ຈາກທີ່ຂ້ອຍເຄີຍສອບຖາມຄົນທີ່ບໍ່ເຄີຍມີຄູ່ຫັ້ນນະ ໂດຍ ເຂົາກໍຈະ ສ່ວນຫຼັກໆນີ້ຄືອາຍ ອາຍ ແມ່ນ ອາຍ ແມ່ນ ແມ່ນ ບໍ່ກ້າ ບໍ່ກ້າລົມນະ. ຈັກຊິເວົ້າແບບໃດ ບໍ່ກ້ານັ້ນແຫຼະ ບໍ່ກ້າ ແຕ່ຕອນທີແລກໆຊິເຂົ້າໄປ ຈັກຊິແອນແບບໃດ ຈັກຊິເວົ້າຈາແບບໃດໃຫ້ຖືກເຂົານະ. ກໍຊິເວົ້າວ່າຕົງໆເລີຍວ່າຈະເວົ້າຄວາມວ່າຢ້ານອາຍອີກວ່ານະ ບໍ່ກ້າອີກນັ້ນນະ ນັ້ນນະ. ບອກຕົງໆໄປໂລດແຫຼະ ມັກຜູ້ໃດກໍໄດ້. ແຕ່ວ່າ ຂ້ອຍມັກເຈົ້າເດີຊິ ເທື່ອຄົນຄູ່ມື້ເຂົາບໍ່ມັກແບບນັ້ນເທື່ອ ມີອີກ. ເຈົ້າມັກຂ້ອຍບໍ່? ຖ້າບໍ່ມັກກໍບໍ່ເປັນຫຍັງ. ບອກເຂົາຕົງໆເບິ່ງດູ. ເຮົາບໍ່ມີສັງ ຄັນບໍ່ເຂົາມີ ເຮົາບໍ່ຢາກ. ຂ້ອຍວ່າເລື່ອງມີບໍ່ມີບໍ່ກ່ຽວນະ ແມ່ນບໍ່? ຂໍແຄ່ຮັກກັນ ແມ່ນ ຮັກກັນແລ້ວກໍສ້າງສາໄປນຳກັນ ຂ້ອຍວ່ານະ. ໂດຍ ແມ່ນໆ ຈັກແຫຼະໃນຄວາມຄິດຂອງຄົນອື່ນ ແຕ່ສຳລັບບ່າວພອນນີ້ ຢາກມີຫຼືບໍ່ມີກະ ຄົນເຮົາມັນມັກກັນທີ່ໃຈເນາະ. ແມ່ນ ກໍຫາສ້າງເອົາ. ແຕ່ຈາກທີ່ບ່າວພອນສັງເກດປັດຈຸບັນນີ້ກະ ກໍຈະເຂົ້າຂ່າຍເລື່ອງແບບວ່າຕ້ອງມີກ່ອນຈັ່ງອັນນັ້ນເນາະ. ໂດຍ ຫຼືວ່າຈັ່ງໃດ? ແມ່ນ. ອັນນີ້ຄວາມຄິດຄົນເຮົາແຕກຕ່າງກັນເນາະ. ຖົ່ວແຮ່ເອົາບໍ່? ໂຕນີ້ໝາກແປບຄືກັນ. ແມ່ນ. ຖົ່ວແຮ່ເອົາບໍ່? ໃຊ້ຖົ່ວແຮ່ແກ່ເບິດແລ້ວບໍ່? ເບິ່ງອັນນີ້ແກ່ນະ ອ່ອນນະ ເລືອກເອົາ ພໍໄດ້ກິນຢູ່. ເນຍ ເຂົາບໍ່ລາມາເກັບໂຕນີ້ແຫຼະ ເກັບເອົາ ໂຕອ່ອນໂຕແກ່ ຖ້າມັນຈະແກ່ໄວ ໝາກນີ້ໃຫຍ່ໄວ ໂຕລະໃຫຍ່ແລ້ວແກ່ໂລດນະ. ຄັນວ່າຢາກໄດ້ ຍັງອ່ອນຢູ່ໄດ໋. ອ່ອນເກັບເອົາ. ບໍ່ເປັນຫຍັງດອກອ້າຍດອນ. ຄ່ຳແລ້ວ ບໍ່ເອົາກໍຢ່າ. ຢ່າຊະ ນີ້ແຫຼະ ພໍ ລົດໃຜມາຝາກກໍຢູ່ນີ້? ລົດຊາວບ້ານນີ້ແຫຼະ. ນ້ຳມັນເບິດ. ໂດຍ ໄປຕັດໄມ້ ນ້ຳມັນເບິດແລ້ວປະເລີຍ. ເອົາແລ້ວ. ນັ້ນແຫຼະ ນີ້ແຫຼະ. ເຮືອນເພິ່ນກະ ໂອ້ ກໍ່ອອກດ້ານ ສາມດ້ານ ສີ່ດ້ານເດ້ເນາະ. ສີ່ດ້ານເນາະ. ໜຶ່ງ ສອງ ສາມ ສີ່ ສີ່ດ້ານ. ທາງຜູ້ໃຫຍ່ໃຈດີ ບ່າວສັນຍານີ້. ໂອ້ ບ່າວສັນຍາກະ ສຸດທ້າຍ ກໍເປັນຄວາມຊົງຈຳເນາະ. ໂດຍ ເພິ່ນກໍໄດ້ແຍກທາງເຮົາໄປທາງອັນນ່າ ສາລະວັນທາງພູ. ແມ່ນ. ບ່າວສັນຍາເນາະ. ໂດຍ. ແຕ່ວ່າເລື່ອງຂ້າງເທິງຫາດີເບິດເນາະ. ດີ. ແຕ່ບ່າວພອນກັງວົນໂຕເສົາ. ໂຕເສົານີ້ແຫຼະ. ໂຕເສົານີ້ມັນຢາກທົນທານ. ເສົາໄມ້ບິກກ່ອນນັ້ນແຫຼະ. ຢ້ານທີ່ສຸດ. ຖ້າວ່າປ່ຽນນີ້ກໍຊິໄດ້ບໍ່ເນາະ? ໄດ້ຢູ່ ປ່ຽນເນາະ ບໍ່ຍາກປ່ຽນນີ້ແຫຼະ. ບໍ່ຍາກບໍ່? ບໍ່ ບໍ່ຍາກກໍໄຄແດ່. ບ່າວພອນກັງວົນເລື່ອງເສົາເຈົ້າ ຖ້າແມ່ນເຈົ້າໃຊ້ໄດ້ ເຈົ້າໄດ້ເສົາແບບແກ່ນໆເນາະ. ໂດຍ ໄມ້ຕາຍຫັ້ນນະ. ໂດຍ ແລ້ວມາປ່ຽນນີ້ ໂອ້ ໂຄດທົນ. ໂອ້ ຄັກ. ເພາະຂ້າງເທິງມັນມີແຕ່ໄມ້ເສັ້ນບາດເດ້. ແມ່ນ. ເອົ້າ ວ່າໄມ້ແດງກໍຢ່າ ຕົ້ນໄມ້ແດງເນາະ. ໄມ້ຈິກໄມ້ຫຍັງກໍໄດ້. ຕັດເຮັດກົມເລີຍ ໄມ້ແດງນະ. ແຕ່ອັນນີ້ເປັນໄມ້ຢູຄາ ໄມ້ບິກ ພາສາລາວເອີ້ນ ມັນກໍ ໂດຍ ອັນນັ້ນເນາະ. ບໍ່ຢາກທົນທານປານໃດ. ກໍມີແຕ່ວ່າບັດມັນອັນນັ້ນຈັ່ງຫາປ່ຽນເນາະ. ໂດຍ. ໄປ ເຂົ້າໄປເບິ່ງເຮືອນຊານເຈົ້າກ່ອນ. ດິນນີ້ກໍໄດ້ຕົກລົງຊື້ລຽບຮ້ອຍເນາະ. ໂດຍ. ອ້າຍດອນ ຊື້ລຽບຮ້ອຍແລ້ວ. ຂ້ອຍກໍຈົນລືມໄປ. ແມ່ນ ຊື້ແລ້ວ. ເທົ່າໃດເກາະ ສ່ວນນັ້ນ 8 ລ້ານ. 8 ລ້ານ. ທາງຜູ້ໃຫຍ່ໃຈດີ ພໍບໍ່ຍາກກໍບ່າວພອນແດ່. ບ່າວສັນຍາເນາະ. ບ່າວສັນຍາກັບບ່າວພອນແດ່. ບ່າວພອນກໍໄດ້ມາຢູ່ດອກມື້ຊິດິນນີ້. ຮອດຄ່ານີ້ເນາະ. ແມ່ນ. ແປນຄັກອີ່ຫຼີພີ່ນ້ອງເອີຍ. ສະອາດສະອ້ານດິນຂອງເພິ່ນ. ຄຳວ່າແປນນີ້ຄືແບບອີ່ຫຍັງ ກໍຄືແບບສະອາດ ພື້ນໂລ່ງໆ. ກວາດເລື້ອຍແປນ ກວາດຈູດໄປນຳ. ເສຍດາຍແຕ່ເຈົ້າບໍ່ມີເນື້ອຄູ່ເນາະ. ແມ່ນໆ. ຄັນມີເນື້ອຄູ່ມາຢູ່ນຳກໍຊິບໍ່ໄດ້ເຫງົາເດ້. ແມ່ນເນາະ. ເນາະ. ໂດຍ ໂດຍ. ຊ່ຳນີ້ກໍພໍຢູ່ແຫຼະ ສອງຄົນ. ໂອ້ ພໍຢູ່. ນີ້ໄມ້ເທິງນີ້ດີເບິດເນາະພີ່ນ້ອງ. ດີ ມີແຕ່ເສົາແຫຼະ. ຊ່າງ ຈ້າງຊ່າງຄົນໃດເຮັດ ອ້າຍດອນ? ຊ່າງອ້າຍເດ້ ເຈົ້າຂອງຖຽງນາແຫຼະ ເຮັດເຈົ້າຂອງຖຽງນີ້ແຫຼະ ບ່ອນຂ້ອຍຢູ່ ແລ້ວກໍເປັນເນາະ. ໂດຍ. ແມ່ນບໍ່ລາວເຮັດນີ້? ໂດຍ. ໂອ້ ຂ້ອຍເຮັດກັບລາວນັ້ນແຫຼະ ຈັບຊ່ອຍລາວ. ເປັນ ລາວເຮັດເປັນ. ເພິ່ນລະເຮັດນະ. ຖືວ່າລາວກະໃຊ້ໄດ້. ນີ້ແຫຼະ ເສົານີ້ເສຍດາຍ ກະມີແຕ່ວ່າຫັດປວກບໍ່ໄດ້ຂຶ້ນລະວ່າເນາະ. ບໍ່ຂຶ້ນ ຍາມນີ້ບໍ່ເປັນໄລ ຍາມຝົນພຸ້ນມັນຊິຂຶ້ນນີ້. ແມ່ນບໍ່? ໂດຍ. ຍາມນີ້ຄະແນນ ກວ້າງພີ່ນ້ອງເອີຍ. ຍາມຝົນເພິ່ນຂຶ້ນແທ້. ກວ້າງຂວາງດີເຮືອນເພິ່ນ. ອັນນີ້ກໍເປັນສວນຂອງເພິ່ນ. ໂດຍ. ເພິ່ນເຮັດຄັກໄດ໋. ສວນກໍໝົດແລ້ວ ຜັກຫຍ້າຄິງໝົດ ຫ່ຽວໝົດຕາຍໝົດແລ້ວ. ຫ່ຽວໝົດແລ້ວ. ໝົດແລ້ວ ຊ່າງໝົດ ບໍ່ໄດ້ປູກຕາຍ. ອັນນີ້ຄອກໄກ່. ໂດຍ. ຄອກໄກ່ກໍເຮັດຢ່າງດີເລີຍ. ໄຟໂຊລາເຊວກໍສອງດອກ. ໄກ່ຈະມີຈັກໂຕປັດຈຸບັນນີ້ ອ້າຍດອນ? ເຫຼືອແປດ. ໄກ່ຜູ້ຈັກໂຕ ໄກ່ແມ່ຈັກໂຕ? ໄກ່ຜູ້ໂຕໜຶ່ງ ຕາຍໂຕໜຶ່ງ ໄກ່ຜູ້. ບໍ່ ສອງໂຕໄກ່ຜູ້. ຕາຍໂຕໜຶ່ງບໍ່? ໂດຍ. ໄກ່ສ່ວນຕົວແທ້ໆເນາະ? ສ່ວນຕົວແທ້ທີ່ເພິ່ນຊື້ໃຫ້ນະ. ໂອ້. ທາງຜູ້ໃຫຍ່ບ່າວນ້ອຍວ່າຍັງຊື້ໃຫ້ນະ ນັ້ນແຫຼະ ຊີ້ນະ. ບ່າວພອນກໍບໍ່ໄດ້ມາເຫິງ ແລ້ວກໍລືມໄປເບິດໄດ໋. ບ່າວນ້ອຍ ຜູ້ໃຫຍ່ທາງບ່າວນ້ອຍ ທາງອ້າຍເກີດເພິ່ນຊື້ໃຫ້ນະ. ຊື້ໄກ່ຊື້ຫຍັງບໍ່? ຊື້ໄກ່. ຈັກໂຕເພິ່ນຊື້ໃຫ້ທັງເບິດຕອນນັ້ນ? ຊື້ ຂອງບ່າວຫຼ້າ ຜູ້ໃຫຍ່ພາບ່າວຫຼ້າເກີດຊື້ໃຫ້ແມ່ນລະ 10 ໂຕເພິ່ນຊື້ໃຫ້. ຄອກໄກ່ກໍເພິ່ນໄດ້ເຮັດໃຫ້ນີ້ ຜູ້ໃຫຍ່ເພິ່ນລະ. ຂອງບ່າວຫຼ້າ ກາງຄືນມາກໍຮຸ່ງບໍ່? ຍັງຮຸ່ງຢູ່ເນາະ ໄຟໂຊລາເຊວ? ຮຸ່ງ ໂດຍ ຮຸ່ງ. ນັ້ນແຫຼະ. ມື້ນັ້ນກໍຄືຈະວ່າພາກັນຕອກນີ້. ຮະ? ບ່າວພອນກັບເພິ່ນບໍ່ຕອກ ຈັບຊ່ວຍກັນມື້ນັ້ນບໍ່? ຕອກໃຜ? ສັງກະສີ. ແມ່ນໆ ທີ່ແມ່ຕູ້ລະເຮັດ ເພິ່ນເຮັດ ເຂົາເຈົ້າໄດ້ຕອກນີ້. ໄປເບິ່ງດູ ອ້າຍດອນ. ປ້າດໂທ້ ເປັນຕາອຸ່ນຄັກເນາະ. ແມ່ນ. ຄັກອີ່ຫຼີ. ເຂົ້າທ່າ ເຂົ້າທ່າ. ກາງຄືນມາກະລັອກປະຕູເນາະ. ໂດຍ ລັອກ ເທື່ອໄປລັອກກໍມີນອນ. ເສຍດາຍແຕ່ຈັກອັນນັ້ນ ເຂົາເອີ້ນຫຍັງ ຍາມຮ້ອນນີ້ແຫຼະຊິຄິດງໍເນາະ ອ້າຍດອນເນາະ. ໂດຍ. ຍາມຮ້ອນກໍນອນຕາລ່າງເດີ. ແມ່ນ. ເອົາ ປິດໄວ້ບັດນີ້. ສຳລັບຄລິບນີ້ກໍມາອັບເດດພີ່ນ້ອງທາງອ້າຍດອນເນາະ ຊຶ່ງບ່າວພອນກໍບໍ່ໄດ້ມາຄ່ອນຂ້າງຈະຫຼາຍເດືອນ ປະມານໜ້າຈະຊິເຂົ້າ 3 ເດືອນແລ້ວມັ້ງ. 3 ເດືອນ ແມ່ນ 3 ເດືອນແລ້ວ ບໍ່ໄດ້ມາຫາເພິ່ນເນາະ. ໂດຍ. ກໍໄດ້ມາເບິ່ງວິຖີຊີວິດຂອງເພິ່ນ ເພິ່ນກໍຢູ່ເຢັນເປັນສຸກ ເພິ່ນກໍໄດ້ ຕະກີ້ກໍອາໄສຢູ່ຫັ້ນນະພີ່ນ້ອງ. ກະດຽວນີ້ເພິ່ນກໍມີເຮືອນເປັນຂອງຕົວເອງ ແລ້ວກໍມີດິນຂອງຕົວເອງ. ທີແລກເພິ່ນກໍມີນ້ຳສ້າງຫັ້ນແຫຼະ ໄປເຈາະນ້ຳສ້າງບາດານຢູ່ພຸ້ນ ໃກ້ປ່າມະເຫສັກພຸ້ນ. ໂດຍ. ປ່າສັກສິດຂອງຊາວບ້ານຫັ້ນນະ. ແລ້ວກະທີນີ້ລະມັນຜິດຮີດຜິດຄອງທາງບ້ານເພິ່ນ ແລ້ວກໍເລີຍຍ້າຍມານີ້ ເພິ່ນກໍເລີຍໃຊ້ນ້ຳບາດານຂອງເຂົາຕໍ່ເນາະ. ໂດຍ. ກໍໜ້າເສຍດາຍໄປເຈາະບ່ອນນັ້ນ ກໍຍົກຍ້າຍບໍ່ໄດ້ເນາະ. ເອົາລະອ້າຍດອນ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕລ່ຳລາແລ້ວເດີ. ໂດຍ. ເພາະວ່າມື້ນີ້ກໍບໍ່ມີຫຍັງຫຼາຍ ໄດ້ມາອັບເດດວິຖີຊີວິດຂອງເຈົ້າຫັ້ນແຫຼະ. ໂດຍ. ຊຶ່ງກໍບໍ່ໄດ້ເຂົ້າມາຫາເຈົ້າເຫິງເລີຍເດ້. ໂດຍ. ຈັ່ງໃດກໍສູ້ໆຕໍ່ໄປເດີ. ໂດຍ. ຫາກິນໄປແບບນີ້ແຫຼະເນາະ. ໂດຍ. ເຈົ້າຢູ່ແບບນີ້ເຈົ້າກໍມີຄວາມສຸກແມ່ນບໍ່? ແມ່ນ. ກໍບໍ່ໄດ້ຄິດຫຍັງຫຼາຍບໍ່? ບໍ່ ບໍ່ໄດ້ຄິດ. ບໍ່ມີຫຍັງໃຫ້ຄິດເນາະ. ໂດຍ. ຢູ່ໂຕຄົນດຽວ ຢາກກິນຫຍັງກໍກິນ. ແມ່ນ. ຢາກເຮັດຫຍັງກໍເຮັດ ເຮົາບໍ່ໄດ້ມີພາລະເດ້ເນາະ. ໂດຍ. ເຮົາມີພາລະໜ້າທີ່ເຈົ້າຂອງ ເຮົາກໍເຮັດເອົາ. ຖືວ່າເພິ່ນມີຄວາມສຸກຫຼາຍນະພີ່ນ້ອງ. ເອົາລະອ້າຍດອນ ສຳລັບຄລິບນີ້ຂໍຕົວໄປກ່ອນ ເອົາໄວ້ໂອກາດໜ້າພົບກັນໃໝ່ເດີ. ໂດຍ. ໄປແລ້ວ ສະບາຍດີ. ສະບາຍດີ. ມາຫາອ້າຍດອນໃນຄັ້ງນີ້ ເພິ່ນກໍໄດ້ເກັບໝາກເຂືອ ໝາກຖົ່ວພູ ໝາກແປບ ໝາກເລັ່ນ ສີ່ຢ່າງນະພີ່ນ້ອງ. ເພິ່ນກໍໄດ້ເອົາໃຫ້ເນາະ ຂອງຝາກນ້ຳໃຈເລັກໆນ້ອຍໆ ພີ່ນ້ອງເອີຍ. ຊຶ່ງບ່າວພອນກໍຊິໄດ້ໄປໜຽນກິນເນາະ ໝາກເຂືອນີ້ກໍຊິໄດ້ເອົາໄປປີ້ງໃຫ້ມັນສຸກໆ ແລ້ວໄປໜຽນກິນ. ຂອບໃຈຫຼາຍໆເດີ. ໂດຍໆໆ ວ່າແລ້ວ.